ນີ້ເປີດພາບມາກະທີ່ເຮືອນຂອງນ້ອຍເອງ ກຳລັງຊິອອກໄປສວນ. ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລ້ວກະຕ່າງປະເທດ ກະຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບຊ່ອງບອງຕູນ Channel. ມື້ນີ້ກະຄືນ້ອງຄິດຊິໄປສວນຂອງປ້າ ໄປຫາໝາກຫຸ່ງນີ້ແຫຼະ ໄປຫາໝາກຫຸ່ງ ໄປຫາມັນ. ພໍດີຕອນເຊົ້າໆນີ້ແມ່ກະບອກກັບນ້ອງໄວ້ວ່າ ມື້ນີ້ໃຫ້ລູກນີ້ຢູ່ບ້ານ ປະມານນີ້ ໃຫ້ລູກຢູ່ບ້ານ ແລ້ວກະຊອກຫາແນວກິນໃຫ້ໝູ່ແດ່ເດີ ເພາະວ່າແນວກິນໃຫ້ໝູ່ນີ້ແມ່ນໝົດແລ້ວ ບໍ່ມີແນວກິນ. ແລ້ວກະໃຫ້ນ້ອງນັ່ງຖ້າລວມ ມີອັນນັ້ນ ເຂົາຊິມາຈຸດພົນລະເມືອງ ແຕ່ວ່ານ້ອງກະຖ້າແຕ່ເຊົ້ານັ້ນແຫຼະ ແຕ່ວ່າຍັງບໍ່ທັນເຫັນເພິ່ນມາ ກະເລີຍຄິດວ່າຊິອອກໄປຫາແນວໝູ່ ແນວຂອງກິນໃຫ້ໝູ່ກ່ອນ ແລ້ວກະຈັກໜ້ອຍກະຊິໄດ້ກັບແລ້ວ. ຄັນໄດ້ກັບທັນກະທັນ ຄັນບໍ່ກະບໍ່ຈັກຊິວ່າ ເພາະວ່ານ້ອງກະຖ້າດົນແລ້ວ. ຄອບຄົວນີ້ແມ່ນເຂົາຈະຈຸດພົນລະເມືອງໃນຄອບຄົວໝົດທຸກຄົນຫັ້ນແຫຼະ ຕ້ອງໄດ້ຖ້າ. ມື້ນີ້ພໍ່ກັບແມ່ເພິ່ນກະໄປເສຍຫຍ້າຄືເກົ່າ ເສຍຫຍ້າທີ່ບ່ອນຈະປູກຖົ່ວດິນຫັ້ນນະ. ກະແມ່ກະບອກກັບນ້ອງໄວ້ຈັ່ງຊັ້ນຕອນເຊົ້ານະ ໃຫ້ນ້ອງລວມ ຖ້າລວມແຂກເພິ່ນຊິມາຈຸດພົນລະເມືອງ ແລ້ວກະໃຫ້ນ້ອງຫາແນວກິນໃຫ້ໝູ່ນຳ. ນ້ອງກະເລີຍໄດ້ໄປຖາມປ້ານີ້ແຫຼະວ່າ ປ້າມີໝາກຫຸ່ງບໍ່? ໄປຂໍນີ້ແຫຼະ. ປ້າເພິ່ນກະບອກວ່າມີຢູ່ສວນ ໃຫ້ນ້ອງນີ້ລົງໄປເອົາເອງ. ນ້ອງກະເລີຍໄດ້ຊວນຫຼານເພິ່ນລົງມານຳ. ຄັນວ່າຊິລົງແຕ່ນ້ອງຜູ້ດຽວກະຢ້ານຫັ້ນນະ ລົງຜູ້ດຽວຫັ້ນນະ ກະເລີຍຊວນຫຼານເພິ່ນມານຳ ແບບລົງເປັນໝູ່ນີ້ແຫຼະ. ຕອນທ່ຽງ 12 ໂມງ. ໂອເຄ ຊິໄດ້ລົງໄປຫາຫຼານກ່ອນ ແລ້ວກະເດີນທາງອອກໄປສວນ. ຍ່າງນີ້ແຫຼະ ບໍ່ໄດ້ຂີ່ລົດໄປ. ເອົາ ຊິເອົາກະພານີ້ແຫຼະ. ເຮັດຫຍັງ? ກິນຢາ ກິນຢາ. ພໍດີມີອັນນັ້ນ ຈົນນ້ຳຕາໄຫຼ. ກິນຢານີ້ແມ່ນເອື້ອຍ ແຕ່ວ່າອວກຄືນນີ້ແມ່ນນ້ອງ. ພໍດີທີ່ໄດ້ປິດໄວ້ຕອນທີ່ນ້ອງໄປອວກ. ພໍດີໄປຖາມເອື້ອຍຫັ້ນນະ ຖາມເອື້ອຍວ່າກິນຫຍັງ ເອື້ອຍເພິ່ນກໍຕອບວ່າກິນຢາ. ແບບນ້ອງກໍຮູ້ສຶກມັນອັນນັ້ນ ກໍເລີຍປິດ ແລ້ວກໍໄປແລ່ນອວກ. ຂໍໂທດຂໍອະໄພນຳຫຼາຍໆເດີທີ່ເວົ້າບໍ່ສຸພາບນະ. ເມື່ອຍເດ້. ໂອ້ຍ ຖືຝາມານຳ. ໄປຫາຫຼານສາວເພິ່ນ ຕອນນີ້ເພິ່ນວ່າຕົວເອງຍັງຖ້າຢູ່ເຮືອນ. ພຸ້ນຮອດເຮືອນຫຼານສາວແລ້ວ ຕອນນີ້ເພິ່ນກໍກຳລັງແມດລົດ. ຖ່າຍຄລິບຢູ່ໃດ໋ ຄືບໍ່ເອົາຂຶ້ນຫົວຄ່ຳຫັ້ນ. ເຮືອນຄົວ ເຮືອນນອນ ຫ້ອງນ້ຳຢູ່ລຸ່ມ. Kau kadang dak dai. ໂຍກເອີຍ ໄປທາງໃດ? ອັນນີ້ຈະເປັນລານຂອງປ້າ. ຖ່າຍແລ້ວ. ກຳລັງເດີນທາງໄປສວນປ້າ. ບໍ່ແມ່ນໝາກເດື່ອບໍ່ນີ້? ໂອເຄ ພຸ້ນພີ່ນ້ອງ ໂອ້ ຕຳແຈ່ວກິນໄດ້ແຮງຄັກ. ມັກເດ້ ທຳມະຊາດແບບນີ້ນີ້. ໄປ ຊິໄດ້ຢຸດກ່ອນເດີພີ່ນ້ອງ ຄັນວ່າຮອດສວນແລ້ວກະຈຶ່ງຊິຖ່າຍອີກ. ເຮົາກໍມາລົງຄລິບອັນຊັບໄດ້ໝົດເດ້ ໄດ້ ຖ່າຍເອົາ. ເຮີ້ຍ ມັນກະຊຸກ ບອກກັນໄປນະ. ແລ້ວ ໜັກ. ພໍແລ້ວ. ພໍແລ້ວ. ຍັງບໍ່ພໍບໍ່? ກ່ອນໄປນີ້ມີຄົນຂໍ ເພິ່ນວ່າຢາກກິນຕຳສົ້ມຈັກສອງສາມໜ່ວຍ ເພິ່ນຂໍ. ພໍແລ້ວ ເອົາອີກ. ໂອ້ ຕົວນີ້ສຸກແລ້ວ ຕົວນີ້ສຸກ. ກິນເລີຍ ກິນແລ້ວບໍ່? ກິນບໍ່? ຈະກິນບໍ່? ກິນ ລອງກິນ. ຢ້ານມັນເນົ່າເລີຍເດ້ນີ້. ເຕີ ມີຖ່າຍຊຸມກະ ຖ່າຍ ຖ່າຍມັນບໍ່ໄດ້ ມັນກອບກ້ອງ. ໄອ້ຫຸງຖ່າຍ ບລະ ເຄື່ອງອາຈາ ໂອ້ ທຳມະຊາດ. ໂອ້ຍ. ໄປເກັບໝາກຫຸ່ງ. ໜັກອີ່ຫຼີ. ເອລິຊາປຣີໄປນີ້ ເຈົ້າອຸບ ມາຖ່າຍ ຄືບໍ່ຢຸດກ່ອນ. ໜັກ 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 ໜັກ. ຂອບໃຈຫຼາຍໆເດີລຸງກັບປ້າ ແລ້ວຂອບໃຈຫຼານນຳເດີ ທີ່ອຸດສ່າມາສົ່ງ. ລັອກໄວ້. ແດດອອກຂະໜາດມື້ນີ້ນະ. ເຄ ເຕັມກະພາ ມີແຕ່ວ່າ ສະພາບ ມີແຕ່ວ່ານ້ອງກະຊິໄດ້ອອກເດີນທາງ ແລ້ວກະກ່ອນຊິອອກເດີນທາງ ນ້ອງກະຊິຈົບຄລິບຢູ່ນີ້ເລີຍ. ແລ້ວ ໜາວຕິ ວ້າ ກ້ວຍ ເດັດປຣີເບຣກອັນນັ້ນໃໝ່ໆ ເພິ່ນກໍໄລ່ ຊິລົງເອົາກັບກ້ວຍທີ່ນີ້. ມາກໍຍຸງວ່າ ເມື່ອຍຸກໝົດ. ລູກກໍສັ່ງມາໂຕມີໄທກໍໄມ. ເດ້ ຮອດທ່ຽງສວນຂອງປ້າກັບລຸງແລ້ວ. ອັນນັ້ນແມ່ນກົກໝາກຫຸ່ງ ກົກໝາກຫຸ່ງທີ່ປ້າເພິ່ນບອກໃຫ້ນ້ອງເອົາຫັ້ນ. ຢູ່ລຸ່ມກໍມີຫຼາຍກົກ. ຫື? ຢູ່ລຸ່ມ. ປ້າດ ພີ່ນ້ອງ ອັນນີ້ແມ່ນສວນຂອງປ້າກັບລຸງ. ກາເຟກະກຳລັງງາມນ້ອຍໆ ກາເຟກະກຳລັງງາມນ້ອຍໆ ແຕ່ວ່າປີນີ້ນ້ຳໝອກລວກ ເບິ່ງ ເສຍດາຍອີ່ຫຼີ ນ້ຳໝອກລວກໝົດ. ຕົ້ນເດ້ ອັນນີ້ແມ່ນກາເຟຂອງອ້າຍ ອ້າຍຂອງປ້າລຸງນີ້ແຫຼະ. ຢູ່ພຸ້ນແມ່ນສວນຂອງງານທີ່ຈັບກອງຫັ້ນ. ແລ້ວ ກົກນ້ອຍໆ. ງາມເດ້. ບໍ່ໄດ້ຕັ້ງໃຈເດີ. ໄດ້ດັ່ງໃຈ. ມີທີ່ສອງກົກ. ຢູ່ນະ. ພາສາໄທເຂົາຮຽກວ່າໝາກລະກອ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ອັງກິດຮຽກຫຍັງ? ອັງກິດຮຽກ ອັງກິດຮຽກ ອາປະຍາ ອາປະຍາ ອາປະຍາ. ຍັງຈື່ເຊີຍເນາະ. ໝົດແລ້ວບໍ່? ໝົດແລ້ວ. ໄປ. ເອົາໄດ້. ມາກັບໝາກກະຊັງ ໝາກຄອມ. ຊິຖ່າຍບໍ່? ຖ່າຍ. ບໍ່ມີແລ້ວ ໝາກອີແລ້ວ ໝາກຄາມປອມ. ແຕ່ວ່າພາສາບ້ານນອກແມ່ນຈະເອີ້ນໝາກອີແລ້ວ. ໂອ້ຍ ຕັດຫຼາຍຢູ່. ຈ້ຳກັບແຈ່ວ ໂອ້ ແຊບ. ຈ້າ ເນາະ ປາ ກ້ວຍທີ່ນ້ອງຕາມຫາຈັກຜູ້ໃດລະລັກ ເບິ່ງຕິ. ແຫ່ງຄົນກຳລັງຢາກກິນກ້ວຍ. ໄປເມືອ ບໍ່ເຫັນນະ ຈັກຜູ້ໃດມາລັກ. ປິດອະ ຈະຣາສ ຢ່າ ເສຍດາຍອະ ເສຍດາຍອີ່ຫຼີ. ສຳລັບຫຼານທຳມະດາ ແຕ່ວ່າສຳລັບຂ້ອຍນີ້ຕິ ຢາກກິນແຮງ. ອູ້ ນີ້ ນີ້. 14 ກຸມພາ ໝາກນີ້ ເອົາມາ. ຈ້ຳແຈ່ວ ຍັງ ເມືອພຽງ ເມືອເອົາໝາກຫຸ່ງຢູ່ໃກ້ທຽງນີ້ແຫຼະ. ຮ້ອນເອ. ເບິ່ງໂຈນເຮັດນີ້ ທຽງຂອງປ້າກັບລຸງ ກະແຈນີ້ ທຸບເອົາເລີຍ. ກ້ຽວ ໝູຕີ ໄມ້ປຣິດຈະຣອສ. ເອົາຖ່າຍຊິກິນ. ແຈ້ງ. ຖືກໃຈ ຕັ້ງແຕ່ມື້ວານຫັ້ນແຫຼະ ເລາະຫາຖາມກ້ວຍ ໄປຖາມກ້ວຍຂອງແມ່ນາງມິວຫັ້ນ ເພິ່ນວ່າບໍ່ມີ. ດຽວຊິເອົາເມືອເດີ. ຂໍເດີ ປ້າກັບລຸງ ຈັກໜ້ອຍບັດເມືອເຮືອນແລ້ວກໍຊິມາບອກວ່າ ໄດ້ຂຶ້ນຖຽງແລ້ວກໍໄດ້ເອົາກິນກ້ວຍ. ເອົາເມືອແມ່ ເອົາເມືອ ຕົວນີ້ມັນຊິເນົ່າແລ້ວ. ຢ້ານກະພາມັນຊິເຕັມເດ້ ຊັ້ນເອົາເມືອ. ພໍ່ກໍມັກກິນກ້ວຍ ເອົາເມືອ ຄັນວ່າເນົ່າກໍຊິໃຫ້ຢູ່ນະ. ຫຼານ. ໂອເຄ ກໍຊິໄດ້ຈົບຄລິບຢູ່ນີ້ເລີຍເດີພີ່ນ້ອງ. ແຕ່ວ່ານ້ອງກໍຫຼັງຈາກທີ່ເອົາໝາກຫຸ່ງ ແລ້ວກໍເອົາໝາກກ້ວຍເຕັມກະພາແລ້ວ ກໍຊິໄດ້ອອກເດີນທາງເມືອບ້ານນີ້ແຫຼະ. ຄືອັນນີ້ກໍເຂດນອກ ໄປເຂດນອກ ສ່ວນນີ້ກໍເປັນສວນຢູ່ຫຼັງບ້ານນີ້ແຫຼະ ກໍບໍ່ໄກປານໃດ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ມີແຕ່ວ່ານ້ອງໄປເອົາໝາກຫຸ່ງ ແລ້ວກໍໄປເອົາກ້ວຍ. ໝາກຫຸ່ງນີ້ແມ່ນຊິໃຫ້ໝູກິນ ແຕ່ວ່າກ້ວຍນີ້ກໍກິນເອງເລີຍກ້ວຍ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີ. ຈັ່ງໃດກໍຊິຈົບຄລິບມີພຽງເທົ່ານີ້ ມາພໍ້ກັນຄລິບໜ້າເດີ. ສາທຸ ໄປແລ້ວ ກັບບ້ານແລ້ວກໍຊິມາອາບນ້ຳ ຮ້ອນແຮງພີ່ນ້ອງເອີຍ. ໄປແລ້ວ.